ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 175 ການຢ່າຮ້າງຕາມການຕັດສິນຂອງສານ. ການຢ່າຮ້າງຕາມການຕັດສິນຂອງສານ ແມ່ນການພິຈາລະນາຕັດສິນຂອງສານ ໃຫ້ຢ່າຮ້າງຕາມການຮ້ອງຟ້ອງ ຫຼື ການຮ້ອງຂໍຂອງຜົວ ຫຼື ເມຍ. ການຢ່າຮ້າງຕາມການຕັດສິນຂອງສານຕ້ອງມີເງື່ອນໄຂດັ່ງນີ້: ໜຶ່ງ ມີການຮ້ອງຟ້ອງ ຫຼື ຮ້ອງຂໍຢ່າຮ້າງຂອງຜົວ ຫຼື ເມຍ. ສອງ ມີສາເຫດຂອງການຢ່າຮ້າງຕາມທີ່ໄດ້ກຳນົດໄວ້ໃນມາດຕາ 176 ຂອງປະມວນກົດໝາຍສະບັບນີ້. ສາມ ມີຂໍ້ຂັດແຍ່ງກ່ຽວກັບການລ້ຽງດູລູກ, ສິນສົມສ້າງ, ໜີ້ສິນ ແລະ ບັນຫາອື່ນຂອງຄູ່ຜົວເມຍ. ການຢ່າຮ້າງຕາມການຕັດສິນຂອງສານ ມີຜົນນັບແຕ່ວັນທີ່ຄຳຕັດສິນຂອງສານໃຊ້ໄດ້ຢ່າງເດັດຂາດເປັນຕົ້ນໄປ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກັດແດ່ເດີ້. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງມາດຕາໃດ ໃຫ້ຄອມເມັນມາເດີ້. ຂໍຂອບໃຈ.